ເຖິງແມ່ນທີມກູ້ໄພຖອຍທັບ ແຕ່ໃຈຂອງພໍ່ຍັງກ້າວເດີນ. ສະບາຍດີພໍ່ແມ່ພີ່ນ້ອງໝົດສູ່ສູ່ຄົນ, ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວຕົ້ນ Channel. ກ້າວເຂົ້າສູ່ 25 ວັນຂອງການລໍຄອຍ ທີ່ໜ້າຖ້ຳພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນແລ້ວພີ່ນ້ອງ. ຕອນນີ້ກັບຄືນສູ່ໂໝດງຽບເຫງົາ ແລະ ວັງເວງອີກຄັ້ງ. ສຽງເຄື່ອງຈັກຂອງລົດກູ້ໄພ ແລະ ສຽງໂຫ່ຮ້ອງຂອງຜູ້ຄົນໄດ້ຈາງຫາຍໄປແລ້ວ. ຫຼັງຈາກທີ່ທຸກຝ່າຍຕ້ອງປະກາດຍຸຕິພາລະກິດ ຍ້ອນໄພທຳມະຊາດທີ່ຮຸນແຮງເກີນກວ່າມະນຸດທີ່ຈະຕ້ານທານໄດ້. ແຕ່ທ່າມກາງຄວາມສິ້ນຫວັງນັ້ນ, ຖ້າໃຜໄດ້ແນມຂຶ້ນໄປທາງພູອັນຊັນ ແລະ ເຕັມໄປດ້ວຍໂຄນ, ຈະເຫັນພາບທີ່ບີບຫົວໃຈທີ່ສຸດ, ພາບຂອງຊາຍຊະລາຜູ້ໜຶ່ງທີ່ມືເບື້ອງໜຶ່ງກຳລັງກຳໄມ້ຄ້ອນເທົ້າ, ຄ່ອຍໆຢັນຮ່າງກາຍອັນອິດເມື່ອຍ ແລະ ຊັນເຊ ກ້າວຂຶ້ນພູໄປຫາໜ້າຖ້ຳທຸກໆມື້. ເພິ່ນບໍ່ແມ່ນເຈົ້າໜ້າທີ່, ເພິ່ນບໍ່ມີອຸປະກອນທີ່ທັນສະໄໝ, ເພິ່ນມີພຽງໄມ້ຄ້ອນເທົ້າຄູ່ກາຍ ແລະ ຫົວໃຈຂອງຄວາມເປັນພໍ່ທີ່ມາຢືນລໍຖ້າລູກຊາຍ, ຫວັງວ່າລູກຊາຍຈະກັບບ້ານອີກຄັ້ງ. ແຕ່ຍ້ອນສະຖານະຄອບຄົວທີ່ຍາກຈົນ, ກ່ອນເກີດເຫດ, ລູກຊາຍໄດ້ບອກກັບເມຍ ແລະ ພໍ່ວ່າ ຈະໄປຫາເງິນມາຈຳຈ່າຍໃນເຮືອນ, ໃຫ້ລໍຖ້າຢູ່ບ້ານເດີ້. ບໍ່ມີໃຜຄາດຄິດເລີຍວ່າການເຂົ້າໄປໃນຖ້ຳຄັ້ງນີ້ຈະກາຍເປັນກັບດັກທຳມະຊາດ, ຝົນຕົກໜັກ, ມວນນ້ຳປິດປາກຖ້ຳ, ກັກຂັງເຈັດຊີວິດໄວ້ທາງໃນ. ແມ້ວ່າໃນວັນທີ 27 ແລະ ວັນທີ 30 ພຶດສະພາທີ່ຜ່ານມາ, ປາຕິຫານຈະເກີດຂຶ້ນ ຊ່ວຍເຫຼືອຫ້າຄົນອອກມາໄດ້, ແຕ່ໃບໜ້າທີ່ພໍ່ ແລະ ເມຍຄອຍຊອກຫາ ແລະ ຄຸ້ນເຄີຍກັບບໍ່ມີເລີຍ. ລູກຊາຍຂອງເພິ່ນຍັງຄົງເປັນໜຶ່ງໃນສອງຄົນສຸດທ້າຍທີ່ຕິດຢູ່ໃນຖ້ຳ. ຄວາມໂຫດຮ້າຍຂອງທຳມະຊາດ, ແມ້ແຕ່ເຫຼັກກໍຕ້ອງຍອມສະຫຼະສະລາ. ຄວາມຮຸນແຮງຂອງເຫດການສະແດງໃຫ້ເຫັນຜ່ານອຸປະສັກທີ່ທີມກູ້ໄພຕ້ອງປະເຊີນ, ຝົນທີ່ຕົກລົງມາຢ່າງບໍ່ມີທ່າທີວ່າຈະຢຸດ ແລະ ດິນສະໄລທີ່ບີບໃຫ້ຖ້ຳແຄບລົງ, ຈົນທີມກູ້ໄພຊ່ຽວຊານຈາກປະເທດໄທ ແລະ ຈາກຕ່າງປະເທດຕ້ອງຖອຍທັບ. ມັນຮຸນແຮງ ແລະ ກະທັນຫັນ. ທີມກູ້ໄພບໍ່ສາມາດຂົນຍ້າຍອຸປະກອນລາຄາແພງອອກມາໄດ້. ຕອນນີ້ອຸປະກອນຂອງທີມກູ້ໄພມູນຄ່າລ້ານກວ່າບາດ ຍັງຄົງຕົກຄ້າງ ແລະ ຖືກຝັງຈົມຢູ່ນ້ຳໃຕ້ຖ້ຳນັ້ນ. ແມ້ແຕ່ເຄື່ອງມືເຫຼັກກ້າລາຄາແພງຍັງຕ້ອງຖືກຖິ້ມໄວ້. ແຕ່ສິ່ງໜຶ່ງທີ່ຄອບຄົວຖິ້ມບໍ່ໄດ້ຄືຄວາມຫວັງ. ຢູ່ໜ້າຖ້ຳພັນໄຊໃນເວລານີ້, ເຮົາຈະເຫັນພາບພະລັງອັນຍິ່ງໃຫຍ່. ຜູ້ເປັນພໍ່ໄດ້ຖືໄມ້ຄ້ອນເທົ້າຢືນແນມເບິ່ງປາກຖ້ຳດ້ວຍສາຍຕາທີ່ອົດກັ້ນດ້ວຍນ້ຳຕາ. ຜູ້ເປັນເມຍແຂນເບື້ອງໜຶ່ງອຸ້ມລູກນ້ອຍ, ຢືນຄຽງຂ້າງພໍ່ເຖົ້າ ແລະ ຫອບເຂົ້າປາອາຫານຫາມາໃຫ້ເຈົ້າທີ່ຈົນວິນາທີສຸດທ້າຍ. ຕອນນີ້ທຸກກຳລັງໄດ້ຖອຍອອກໄປໝົດແລ້ວ, ເຫຼືອພຽງແຕ່ຄວາມມືດມິດ, ສຽງຢາດຝົນ ແລະ ຄວາມອ້າງວ້າງ. ຕາບໃດທີ່ລົມຫາຍໃຈຂອງພໍ່ຍັງມີ, ຕາບໃດທີ່ໄມ້ຄ້ອນເທົ້ານີ້ຍັງພໍມີແຮງຄ້ຳຢັນ, ພໍ່ກໍຈະຍັງຄົງຍ່າງຂຶ້ນພູມາບ່ອນນີ້ທຸກມື້. 25 ວັນແຫ່ງການລໍຄອຍ, ຂໍໃຫ້ທຸກຄວາມຮັກ, ຄວາມສັດທາ ແລະ ນ້ຳໃຈຂອງທຸກຄົນ ສົ່ງຜົນໃຫ້ເກີດປາຕິຫານທີ່ຍິ່ງໃຫຍ່ຢູ່ຖ້ຳພັນໄຊໃນໄວໆນີ້ດ້ວຍເທີ້ນ.ຖືວ່າຕອນນີ້ເຮົາໄດ້ມາຮອດໜ້າຖ້ຳແລ້ວເນາະທຸກຄົນເນາະ. ກໍຊິປະມານນີ້ໜ້າຖ້ຳ ເປັນຮູນ້ອຍໆ ບໍ່ໄດ້ເປັນຮູໃຫຍ່ ແລ້ວກໍຈະມີເຄື່ອງເພິ່ນເອົາມາເສັ້ນມາໄຫວ້ເນາະ ເພື່ອວ່າມາບະມາໃຫ້ໄດ້ພົບໄດ້ເຫັນສອງຄົນນັ້ນເນາະ. ຮູນ້ອຍແຮງ ຮູລົງພື້ນດິນພຸ້ນເນາະ ແລ້ວກໍມັນຊິມີນ້ຳຫຼາຍເນາະ. ຊ່ວງນີ້ຝົນຕົກຫຼາຍ ເຂົ້າບໍ່ໄດ້ເລີຍເນາະ ທີມກູ້ໄພເພິ່ນກໍໄດ້ຖອນໝົດ. ອັນນີ້ຊິເປັນບ່ອນນອນຂອງທີມກູ້ໄພໂຕຕໍ່ໄປນີ້ເນາະ ຄົນຕ່າງປະເທດນອນເນາະ. ແລະ ອີກບ່ອນໜຶ່ງເນາະ ທີມກູ້ໄພເພິ່ນ ຄົນໄທມານອນ ແລ້ວແມ່ນໂຕນັ້ນ ຈຸດໂຕນັ້ນເດ້ ບ່ອນມີແສງແດດ. ແຕ່ວ່າດຽວນີ້ນີ້ໄດ້ຖອນໝົດລະ. ກະຊິປະມານນີ້ແຫຼະ ບໍ່ມີຄົນ ປະຊາຊົນກະບໍ່ມີຈັກຄົນລະ. ເບິ່ງບັນຍາກາດ ບໍ່ມີຄົນແລ້ວພີ່ນ້ອງເອີຍ ຄົນຖືວ່າໄດ້ຖອນໝົດແລ້ວ. ບໍ່ຄືແຕ່ກ່ອນ ແຕ່ກ່ອນລະແມ່ນຄົນຫຼາຍເຕັມເລີຍ ແຕ່ວ່າດຽວນີ້ບໍ່ມີຄົນຈັກຄົນແລ້ວ ຖືວ່າເຂົາໄດ້ຖອນອອກມື້ວານນີ້ໝົດແລ້ວ. ບໍ່ວ່າຈະເປັນທີມກູ້ໄພລາວກໍໄດ້ຖອນອອກແລ້ວ ປະຊາຊົນກໍບໍ່ມີຈັກຄົນແລ້ວ. ອັນນີ້ລະແມ່ນໜ້າປາກຖ້ຳເນາະ ບ່ອນທີ່ວ່າຍັງມີຄົນສອງຄົນຕິດຢູ່. ນີ້ລະແມ່ນບ່ອນຮູເຂົາເນາະ ຮູທີ່ວ່າຄົນເຈັດຄົນລົງເຂົ້າໄປ ແຕ່ວ່າຍັງສອງຄົນຍັງບໍ່ທັນໄດ້ອອກມາ. ໂຕກໍສົ້ມແຊບມ້ວຍເຮົາ ໂຕເຕັງນີ້ກູດໂລດ ເຮັດຊູຣູນັ້ນແຫຼະ ກະມືນີ້ຄລຸກໂອຕິນຂີ້ອະ ເຈ້ ຢາສັງອົມໝົດປລາຫນາຍມັນນັ້ນ.